ໂອເຄ ສະບາຍດີທຸກຄົນ, ມື້ນີ້ແສນດີຈະມາສອນວິທີເຕີມເງິນເຂົ້າໂບຣກເກີ IUX. ກ່ອນອື່ນໃຫ້ທຸກຄົນເຂົ້າມາທີ່ເວັບໄຊ ແລະ ເລືອກລັອກອິນຂອງ IUX ແລະ ເລືອກບັນຊີທີ່ຈະເຕີມ ກໍຄືຢູ່ເທິງນີ້ແຫຼະ. ບາດນີ້ເລື່ອນມາຫາປຸ່ມເຕີມເງິນ ກໍຄືຝາກເງິນນີ້ແຫຼະ. ເລືອກຂໍ້ມູນ MT5 ແນະນຳແບັງລາວຂອງ BCEL ກົດຖັດໄປ. ກຳນົດຂັ້ນຕ່ຳຫຼາຍກວ່າ 10 ຫຼຽນ. ເຮົາຈະຂຽນເປັນເງິນກີບເນາະ 0050. ໂອເຄ ແປວ່າໄດ້ລະ 48 ຫຼຽນ. ນີ້ກໍຄືມັນບອກຈຳນວນເນາະ. ຈາກນັ້ນກົດຕໍ່ໄປ. ນີ້ຈະເປັນ QR code ຂອງ BCEL ທີ່ຢູ່ເລກບັນຊີອີ່ຫຍັງຄົບ, ຊື່ຜູ້ທີ່ຈະໂອນ. ຈາກນັ້ນໃຫ້ແຄປໄວ້ ແລ້ວເຂົ້າມາທີ່ແອັບທະນາຄານ BCEL ກົດປຸ່ມ OnePay ໂອນເງິນ. ໃສ່ຈຳນວນເງິນ ໂອເຄ ແຄປໄວ້ລາຍລະອຽດ. ເປັນການໂອນເງິນທີ່ສຳເລັດ. ຈາກນັ້ນເຮົາເຂົ້າມາເບິ່ງທີ່ນີ້ແຫຼະ. ພິມຂໍ້ມູນຂອງທ່ານ ຕ້ອງກອກບັນຊີ ວັນທີຝາກ ແຄປສະລິບໃຫ້ເຂົາ ເອົາໄປ ວັນທີຝາກ 21. ທະນາຄານ ແຈ້ງໄປ. ນະ ຢູ່ໃນລະຫວ່າງການຝາກເງິນ. ນະ ສົ່ງປັບ ສຳເລັດປັບ ແປວ່າຝາກເງິນຢູ່ໃນປະມານ 1 ນາທີ 2 ນາທີ ບໍ່ເກີນ 5 ນາທີ. ກໍແປວ່າແລ້ວແຫຼະເນາະ ເຮົາເຮັດຕາມຂັ້ນຕອນທີ່ເຂົາບອກ. ໄປເບິ່ງທີ່